ເສື່ອມລະ. ເສື່ອມແລ້ວນີ້ເນາະ. ນີ້ໃນກ້ອງນີ້ ນີ້ ເຫັນບໍ່ນີ້? ດຽວຊິໃຫ້ທາງເບົາຫຍັບເບິ່ງພີ່ນ້ອງເອີຍເນາະ ກໍປະມານນີ້ພີ່ນ້ອງນີ້. ນີ້ກໍເວລາປິ່ນໄປຈັ່ງຊີ້ ອັນນີ້ທົ່ງນາເດີ ຢູ່ນີ້ກໍທົ່ງນາ. ອັນນີ້ເບົາຕູນປິ່ນກ້ອງໄປຫາເບົາໂກ້ ກໍເຫັນເບົາໂກ້ ແມ່ນຫຍັງອີກ ກົດອັນນີ້ຢູ່ນີ້ກໍໄດ້ຄືກັນ ກົດຖ່າຍກົດຫຍັງຄືກັນ ຈັ່ງຊີ້ພີ່ນ້ອງ. ເອົາເລີຍ ເບົາໂກ້ໃຫ້ທາງເບົາຫຍັບເພິ່ນ ໄປດາວໂຫຼດ ໂຫຼດແອັບ ໂຫຼດແອັບ GoPro Hero ມີແຕ່ລະລຸ້ນ ແຕ່ລະລຸ້ນເດ້ ແມ່ນ. ຖ້າວ່າຂອງເພິ່ນ 13 ກໍຂຽນ 13 GoPro Hero Black 13 3 ເນາະ. ແມ່ນ ຖ້າວ່າໂຕ 6 ກໍຂຽນ 6 7 ກໍຂຽນ 7. ຫຼັງຈາກດາວໂຫຼດຮຽບຮ້ອຍກໍຕິດຕັ້ງ ຕິດຕັ້ງແລ້ວກໍເຜົາເລີຍ. ໄປ ພໍ່ແມ່ພີ່ນ້ອງເອີຍ ມາທີ່ບ້ານນ້ອງສາລີຄືເກົ່າພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າຢູ່ໃນລາວ ໃນໄທ ຫຼື ຕ່າງປະເທດ ແລະ ຜູ້ໃຫຍ່ໃຈບຸນ FC ທຸກທ່ານພີ່ນ້ອງເນາະ. ມື້ນີ້ບ່າວຕູນກໍມາກັບທີມງານ ມາກັບບ່າວອານົງ ແລ້ວກໍບ່າວໂກ້ເພິ່ນນຳໜ້າມາກ່ອນເລີຍ ມາບ້ານນ້ອງສາລີຄືເກົ່າພີ່ນ້ອງເນາະ. ກະເມື່ອກີ້ນີ້ບ່າວອານົງເພິ່ນຖ່າຍຮຽບຮ້ອຍແລ້ວ ກະເວົ້າເລື່ອງຫ້ອງນ້ອງຫ້ອງນ້ຳ ແມ່ນເຮັດຢູ່ໃສຢູ່ໃສ ເພາະວ່ານຳເພິ່ນມີງົບພີ່ນ້ອງເນາະ ກະເພິ່ນກະໄດ້ເວົ້າໄດ້ຊີ້ແຈງ. ສຳລັບນຳບ່າວຕູນນີ້ແມ່ນບໍ່ມີຫຍັງເລີຍ ກະມີແຕ່ມາອັບເດດມາເບິ່ງຊື່ໆ ພີ່ນ້ອງເນາະ. ກະຢ່າຟ້າວເບື່ອ ຢ່າຟ້າວນາຍກັນເດີພີ່ນ້ອງເດີເນາະ. ມາຕັດອັນນີ້ພີ່ນ້ອງ ຕໍ່ນີ້ ເພາະວ່າມື້ນັ້ນບ່າວຕູນຖ່າຍ ພໍດີມີ FC ເພິ່ນກະເມັ້ນວ່າໃຫ້ຕັດແດ່ຕໍ່ນີ້ ຕັດອອກແດ່ຕໍ່ສີດຳນີ້ ກະເລີຍວ່າຊິຕັດອອກນີ້ ພໍດີອ້າຍແດງເພິ່ນວ່າຊິຕັດຕອນນີ້ເນາະພີ່ນ້ອງ. ໄປຫາທາງທີມງານຢູ່ເທິງ. ໂອ້ ຂອງໃຜນີ້? ທຸລຽນພີ່ນ້ອງເອີຍ ຫອມປຸຍໆ ທຸລຽນບ່າວໂກ້ພີ່ນ້ອງເນາະ. ກະແຕ່ວ່າຊິໄປຫາທາງທີມງານກ່ອນ ແລ້ວກະໄປຫາອ້າຍແດງເພິ່ນພີ່ນ້ອງເນາະ. ນີ້ກະຝົນລິນພີ່ນ້ອງ ວຽກງານບໍ່ຢາກໄປແດ່. ສະບາຍດີເດີອ້າຍນົງ ສະບາຍດີເດີ. ໂອ້ຍ ສະບາຍດີພີ່ນ້ອງ. ໂດຍ ສະບາຍດີເດີບ່າວໂກ້ເດີ. ໂດຍ ສະບາຍດີ. ອັນໃດ? ໂດຍ ເອົ້າ ບໍ່ໄດ້ຂຶ້ນໄປທັກທາຍເດີ. ໂດຍ ວ່າຊິອັບເດດ ອ້າຍແດງເພິ່ນຊິຕັດໄມ້ເມື່ອກີ້ນີ້. ໂດຍ ສະບາຍດີເດີອ້າຍແດງເດີ. ໂດຍ ສະບາຍດີບໍ່? ໂດຍ ຊິຕັດໄມ້ບໍ່? ຕັດໄມ້ໃຫ້ນ້ອງສາລີ. ຕໍ່ນີ້ບໍ່? ແມ່ນ. ດີແລ້ວ ເພາະວ່າຫຼາຍໆຄົນກໍຄອມເມັນບອກໃຫ້ຕັດແດ່ ຕັດແດ່ວ່າ. ແຕ່ດົນແລ້ວ ແຕ່ເຮົາຍັງວຽກຫຼາຍນະ. ແມ່ນ ວຽກຫຼາຍກໍເລີຍບໍ່ໄດ້. ມື້ນີ້ມັນກໍບໍ່ຫຼາຍບໍ່ ແຕ່ວ່າມັນກໍ ສະບາຍດີບ່າວອາຕູນ. ໂດຍ ສະບາຍດີເດີ. ໂດຍ ບຸນສະບາຍດີ FC ຢູ່ໃນລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ສະບາຍດີນ້ອງສາລີ. ໂດຍ ສະບາຍດີບ່າວຕູນ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ໄປເບິ່ງອ້າຍແດງເພິ່ນຕັດໄມ້. ພີ່ນ້ອງເອີຍ ອ້າຍແດງເພິ່ນຕັດໄມ້ FC ຫຼາຍໆຄົນກໍຄອມເມັນວ່າໃຫ້ຕັດແດ່ ຕັດແດ່ວ່າຊັ້ນ. ອ້າຍແດງເຮົາກໍຈັດໄປ. ມັນມີນ້ຳຄ້າງເດ້ອ້າຍນົງຢູ່ຫັ້ນ. ຕົວດຽວເລີຍ. ໄດ້ບໍ່? ແລ້ວ ສວນພໍ່ເຖົ້າແລ້ວເລີຍ ເບິດສວນພໍ່ເຖົ້າ ເອົາແລ້ວບັດ ບໍ່ລະ ນີ້ແຫຼະ ຕໍ່ຫັ້ນເດ້ ອ້າຍແດງບໍ່ຕັດບໍ່? ຕັດບໍ່? ຕັດບໍ່? ໄດ້ບໍ່? ແລ້ວແຕ່ເດ້ ແລ້ວແຕ່ອ້າຍເດ້ ຄັນອ້າຍວ່າຕັດ ບໍ່ ຄັນວ່ານ້ອງວ່າຕັດ ຕັດ ເພາະວ່າຍັງຢູ່ໃນດິນຂອງນ້ອງສາລີເດ້ ກໍຕັດຖິ້ມເລີຍ. ອໍ ເນົ່າແລ້ວບໍ່ຈັກຕໍ່ນະ? ບໍ່ໄດ້ເນົ່າເດ້ ຍັງບໍ່? ເພາະວ່າດິນນ້ອງກໍສ່ຳນີ້ເດ້ ນີ້ໆ ສ່ຳກົກອັນນີ້ແຫຼະ ເພິ່ນ ຈັກໜ້ອຍນີ້ເຮັດທາງກໍເລີ່ມແຕ່ຫັ້ນແຫຼະ ໄປພຸ້ນ ຂຸດໄປພຸ້ນ ໄປພຸ້ນ ທາງເຮັດ. ໂອເຄ ຮຽບຮ້ອຍ ຂຶ້ນມາເລີຍ ຮຽບຮ້ອຍແລ້ວ. ປະໂທເນາະ ນ້ອງສາລີກໍມາເຝົ້າມາເບິ່ງ ເບິ່ງ ຢືນເບິ່ງຢູ່ຫັ້ນເບິ່ງ ຊິຖ່າຍຮູບໄປກັບວິວທຳມະຊາດທົ່ງນາ. ແບບຍິ້ມເບິ່ງ ຍິ້ມແບບມີຄວາມສຸກຫັ້ນນະ ແບບຖືກເລກເດ້ ບໍ່ນົບກໍໄດ້ ແບບເຮັດຄືແບບຖືກເລກ ໄປ ພີ່ນ້ອງເອີຍ ບໍ່ມີວຽກບໍ່ມີງານແລ້ວ ແລ້ວລະບໍ່ຂຸດອັນນັ້ນນະ ປັບດິນຫັ້ນ? ຍັງ. ເປັນຫຍັງຄືໜ້າແບບວ່າໂສກເສົ້າໆແທ້ເຈົ້າ? ເປັນຈັ່ງໃດ ເມື່ອຍບໍ່? ເມື່ອຍ ເມື່ອຍກໍພັກຜ່ອນ ຄັນເມື່ອຍ. ລຽບຮ້ອຍພີ່ນ້ອງເອີຍ ການຕັດໄມ້ ໄມ້ຕໍ ທາງ FC ກໍເມັ້ນວ່າ ເມັ້ນຫຼາຍໆ ບອກໃຫ້ຕັດແດ່ ຕັດແດ່ ເພິ່ນວ່າ. ແຕ່ດົນເນາະ. ແມ່ນ. ສະບາຍດີເດີອ້າຍ ສະບາຍດີອີກຄັ້ງເດີ. ໂດຍ ສະບາຍດີ. ໂດຍ. ພຸ້ນ ງົວກິນເຂົ້າບໍ່? ບໍ່ ມີຄົນເຝົ້າຢູ່. ໂອ້ ມີຄົນເຝົ້າ. ຫຍັງ ອ້າຍນົງວ່າຊິ ຫ້ອງນ້ຳຢູ່ນີ້ບໍ່? ບໍ່ ຍັງບໍ່ທັນຮູ້ແຫຼະ ກໍໃຫ້ທາງ FC ເພິ່ນຄອມເມັນນັ້ນແຫຼະພີ່ນ້ອງ. ໂດຍ ໂດຍ ໂດຍ. ແຕ່ວ່າງົບຍັງບໍ່ທັນມີດອກ. ຍັງບໍ່ທັນມີເນາະ ງົບເນາະ. ງົບຫ້ອງນ້ຳກັບເຈາະນ້ຳ. ມີແຕ່ນຳບ່າວໂກ້ເນາະ ມີເນາະ. ແມ່ນ ວາງແຜນຊື່ໆ ຖ້າວ່າເຮົາເຮັດຫ້ອງນ້ຳນີ້ ບັດຕໍ່ໜ້າໄປມັນຜິດພາດມານີ້ມັນຍາກ ເຮົາເຮັດໃຫ້ມັນແກ້ໄຂຍາກໄດ໋. ແຕ່ເຮົາຕ້ອງວາງແຜນໃຫ້ມັນ ຄືເຮັດເຮືອນນີ້ແຫຼະ. ໂດຍ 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 ໂດຍ. ເຮືອນບ່າວນົງກໍຍອມຮັບຜິດພີ່ນ້ອງເນາະ ກັບບ່າວຕຽງເພິ່ນນີ້ແຫຼະ ບໍ່ໄດ້ວາງແຜນ. ແລກໆກໍດີແທ້ ເພິ່ນວ່າໃຫ້ຫຍັບເຮືອນໃຫຍ່ ຫຍັບໄປພຸ້ນ ໂຊນພຸ້ນ ເຮັດເຮືອນຄົວຢູ່ນີ້ ເພິ່ນວ່າ ມັນສະດວກສະບາຍ ແລ້ວເຮັດຫ້ອງນ້ຳເລີຍ ເພິ່ນວ່າ ແລ້ວເຈາະນ້ຳໃຫ້ມັນ ກໍອັນໃດກໍຈັກຊິວ່າພີ່ນ້ອງເນາະ. ດ້ວຍຄວາມວ່າທາງນັ້ນ ຕອນນັ້ນນະ ທາງຂຶ້ນທາງນັ້ນເດ້ ແລ້ວກໍ ຄືວ່າມັນບໍ່ໃຫຍ່ຫັ້ນແຫຼະ. ເອົາໄປເອົາມາແນວດິນມັນ 15 ແມັດເນາະ ເຮືອນມັນກໍ 9 ແມັດພີ່ນ້ອງເນາະ. ມັນກໍທຳມະດາເລີຍ ມັນກໍຕ້ອງຂຸດ ກໍດິນໜ້ອຍດຽວແຫຼະພີ່ນ້ອງເອີຍ. ຖ້າດິນໃຫຍ່ຫັ້ນ ບ່ອນໃດກໍເຮົາວາງແຜນມັນກໍຖືກແລ້ວ ມັນໃຫຍ່ເນາະ. ແມ່ນ. ອັນນີ້ດິນມັນໜ້ອຍດຽວນີ້ ເຮົາກໍຕ້ອງ ເພິ່ນວ່າ ບໍ່ມີບ່ອນຊິເຮັດບາດນີ້ ຫ້ອງນ້ຳ ຖ້າມີງົບ ຂໍງົບກໍທາງບ່າວໂກ້ເດ້. ແມ່ນ ງົບມາແຕ່ທາງບ່າວໂກ້. ແມ່ນພີ່ນ້ອງເອີຍ ງົບທາງບ່າວໂກ້ເພິ່ນ 5,000 ບາດ. 5,000 ບາດ ຢູ່ 3 ລ້ານ 3 ລ້ານ 1 ແສນ. ບໍ່ພໍໄດ໋ເຮັດຫ້ອງນ້ຳ. ກໍບໍ່ພໍກໍສົມທົບນັ້ນແຫຼະ. ຖ້າມີ ບາງທີມີຜູ້ໃຫຍ່ເພິ່ນຢາກຊ່ວຍເຫຼືອອີກເດ້ ເຮົາກໍແນວເພິ່ນວ່າເງິນສ່ວນ ເງິນຈຳນວນນັ້ນທີ່ເພິ່ນຝາກນຳບ່າວໂກ້ ກໍໃຫ້ບ່າວໂກ້ເປັນສະພານບຸນ ກໍເຮັດຫ້ອງນ້ຳເດ້. ອໍ ເພິ່ນກໍບໍ່ໄດ້ວ່າມາສົມທົບເລື່ອງນັ້ນເລື່ອງນີ້ເດ້. ແຕ່ຫ້ອງນ້ຳຢ່າງດຽວເລີຍ. ແມ່ນ. ແຕ່ວ່າມາຄິດໄລ່ວ່າຈຳນວນນັ້ນໃນຫ້ອງນ້ຳນີ້ບໍ່ພໍ. ບໍ່ພໍກໍໄດ້ສ່ຳໃດກໍສ່ຳນັ້ນນັ້ນແຫຼະ ຂຸດລົງປະໄວ້ນັ້ນແຫຼະ. ຖ້າມີງົບຫຼືບໍ່ມີກໍສາວແຈວກັບນ້ອງສາລີ ໄປຮັບຈ້າງ ມາບາຍບັນນາ ເຫັນບໍ່? ຄ່ອຍເຮັດໄປ. ມັນກໍແລ່ນໄປກ່ອນຕອນນີ້ ເຂົ້າປ່າ ເຂົ້າປ່າກໍໄກຢູ່ເດ້. ແລ່ນເຂົ້າດຽວປຶ້ງ ແລ່ນໄປໃຫ້ຍຸງກັດກ່ອນ ພໍດີມາແຕ່ຫັ້ນກົ້ນນີ້ເປັນຕຸ່ມໝົດ. ມາພີ່ນ້ອງເອີຍ ໂອ້ຍ ເຕັມໝົດ ໜ້າຕາດຳ ໜ້າໄຂ່ໝົດເນາະ ຍຸງ ລະວັງເດີ ເພາະວ່າຖ້າວ່າເຂົາບໍ່ຮ້າຍ ເຮົາກໍຖາງໄປປະມານ 5 ແມັດນັ້ນແຫຼະ ຖາງລອບໆນະ ບໍ່ຢາກໃຫ້ມັນຮົກປານໃດ ໃກ້ໆເຮືອນ ຖ້າເຂົາບໍ່ຮ້າຍ ດິນເຂົານະ. ຄືຊິບໍ່ໄດ້ເປັນຫຍັງດອກ ຊ່ວງນີ້ຫັ້ນນະ. ແມ່ນ ເຂົາຍັງບໍ່ທັນໄດ້ມາເຮັດ. ນະ ເພາະວ່າມັນຮົກຫຼາຍ ຕຶບຫຼາຍກໍບໍ່ໄດ້ໃດ ແມ່ນບໍ່? ເພາະເຈົ້າຢູ່ໄລຍະຫ່າງແຕ່ບ້ານ ກໍປະມານ 100 ກວ່າແມັດນັ້ນເນາະ ກໍເຮັດໃຫ້ ເອີ້ນວ່າຍຸງຫຼາຍ. ພໍດີອັນມີວຽກຊິລົມນຳບ່າວໂກ້ໜ້ອຍໜຶ່ງ ບ່າວໂກ້ ມານີ້ແດ່ ໜ້ອຍໜຶ່ງ ໜ້ອຍໜຶ່ງ ຊິລົມໜ້ອຍໜຶ່ງ. ເຊີນນັ່ງ ພຸ້ນເລີຍ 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 ຢູ່ນີ້ກໍໄດ້. ເອີ ເອົາລະ ເອົາລະວະ. ສະບາຍດີເດີ. ເດີ ສະບາຍດີ ຂອບໃຈ ສະບາຍດີ ໝູ່ເຮົາລະຂອບໃຈ. ໂອ້ຍ ເນາະ ຂອງຝາກຂອງຕ້ອນບໍ່ ເຫັນຢູ່ລົດ. ໃຫ້ນ້ອງເດີມນັ້ນນະ. ໂອ້ ໃຫ້ນ້ອງເດີມ ຊິໄປຢາມນ້ອງເດີມບໍ່? ຊິໄປຢາມນ້ອງເດີມມື້ນີ້ ກໍໄດ້ໄປ ມາແວ່ນີ້ກ່ອນ ແລ້ວກໍຊິໄປຫັ້ນ. ຄຳເມືອງ ໄປຫານ້ອງເດີມ. ເດີ ເປັນຈັ່ງໃດແຫຼະ ທາງນັ້ນບໍ່ໄດ້ອັບເດດດົນແຫຼະ. ເຮົາກໍບໍ່ໄດ້ໄປດົນ ຄ່ຳແລ້ວເດ້ ແຕ່ທາງອ້າຍຊິໄປມື້ອື່ນ. ອໍ ໄປແບບໄປນີ້ ໄປຫາເພິ່ນໜ້ອຍໜຶ່ງ. ໄດ້ຄຸຍກັບລາວເດ້ ໄດ້ຄຸຍໄດ້ອັນນີ້ກັບລາວ. ແຊດແລ້ວບໍ່? ເອີ ເພິ່ນມາ ເພິ່ນມາຢາມ. ມີແຕ່ວ່າມື້ອື່ນແຫຼະຊິເຂົ້າໄປ ມີຂອງຝາກ ອັນ ກິນເພິ່ນນັ້ນແຫຼະ ເຂົ້າໄປມື້ອື່ນ ຈັກແດ່ຈັກບໍ່ ຫ້ອງນ້ຳຫ້ອງໃນ ອັບເດດ. ເພິ່ນຫ້ອງເຮືອນ ບ່າວເຈັບຢູ່ຫັ້ນບໍ່? ຄັນວ່າຈະຢູ່ຫັ້ນ ເພິ່ນກໍຍັງບໍ່ທັນແລ້ວເດ້ ຫ້ອງນ້ຳຢູ່ຫັ້ນແຫຼະ. ໄປໃສບໍ່ໄດ້ ເພາະຫ້ອງນ້ຳບໍ່ທັນແລ້ວ. ຫ້ອງນ້ຳບໍ່ທັນແລ້ວ ກໍເຮັດໃຫ້ມັນແລ້ວຫັ້ນແຫຼະ ຄືເຮົານີ້ແຫຼະ ເຮົາກໍຢູ່ນີ້ແຫຼະ ຄືບ່າວໜຸ່ມກໍບໍ່ທັນແລ້ວອີກເດ້. ມາທາງນີ້ແຫຼະ. ນຳບ່າວໂກ້ອີກ ຊິຢູ່ນີ້ເລື້ອຍໆນີ້ ຫ້ອງນ້ຳບໍ່ແລ້ວນີ້ ຊິໄດ້ງົບນີ້ຈັກພັນລະ? 5,000 5,000 ເນາະ. ທາງບ່າວນົງເດ້ລະ. ອ້າຍນີ້ຍັງບໍ່ທັນມີງົບຫ້ອງນ້ຳ ບໍ່ທັນມີ. ຍັງບໍ່ທັນມີຈັກບິ ພີ່ນ້ອງເອີຍເນາະ. ຫ້ອງນ້ຳກັບຫ້ອງວ່າຊິເຈາະນ້ຳຫັ້ນແຫຼະ ແຕ່ເພິ່ນຖາມຄ່າວໆຊື່ໆ ທາງຜູ້ໃຫຍ່ເພິ່ນ ກັບຫ້ອງນ້ຳກັບເຈາະນ້ຳ ແຕ່ວ່າເຮົາກໍໃຫ້ວາງແຜນໃຫ້ມັນຖືກກ່ອນນະ ວ່າສົມມຸດເຮົາເຈາະນ້ຳນຳຫຼັງເດ້ ແຕ່ເຮົາເຮັດຫ້ອງນ້ຳກ່ອນ ຄືຈະມີງົບກ່ອນເດ້ ແມ່ນບໍ່? ບາດໄປເຮັດປຶບ ບາດເຮົາຊິເຈາະນ້ຳຢູ່ຫັ້ນ ມັນກໍໄລຍະຫ່າງ ກໍໃຫ້ FC ເພິ່ນຄອມເມັນເບິ່ງວ່າໄລຍະຫ່າງ 5 ແມັດນີ້ ໄດ້ບໍ່ ຫ້ອງນ້ຳກັບເຈາະນ້ຳຫັ້ນນະ. ແຕ່ທີ່ບ່າວນົງເຄີຍຮູ້ຫັ້ນ 5 ແມັດນີ້ກໍບໍ່ຢາກຄັກ ຖ້າເຮົາກິນເດ້ ຕ້ອງຕົ້ມເອົາແຫຼະ ແມ່ນບໍ່? ໂດຍ. ກິນຕົ້ມມັນຊິໄດ້ ເຈາະນ້ຳ 5 ແມັດ. ແມ່ນບໍ່ 5 ແມັດໃນໄລຍະຫ່າງຫັ້ນນະ. ອໍ ບໍ່ແມ່ນວ່າເລິກໄດ໋ ເລິກ 5 ແມັດບໍ່ມີນ້ຳດອກ. ບໍ່ມີນ້ຳ. 40 ແມັດພຸ້ນໃດ໋ຢູ່ນີ້. ພຸ້ນແຫຼະ ຮອດທົ່ງນາພຸ້ນແຫຼະ. ກໍຫັ້ນແຫຼະ 40 ແມັດ 50 ແມັດພຸ້ນແຫຼະ. ເພາະມັນຢູ່ໂນນເດ້ ເຮືອນນ້ອງສາລີ ປະມານນັ້ນ. ແຕ່ວ່າຄື FC ວ່າ ບາງເທື່ອເພິ່ນວ່າໃຫ້ໄປເຮັດເບິ່ງຫັ້ນ ບ່ອນໃຕ້ທຸນຫັ້ນ ກະບາງ FC ເພິ່ນກໍວ່າມັນບໍ່ຄັກ ພີ່ນ້ອງເອີຍ ເຮັດຢູ່ຫັ້ນ ມັນເປັນຄືວ່າເວລານ້ອງສາລີນອນ ມັນບໍ່ສິລິມົງຄຸນ. ມັນອັບເດ້ ນ້ຳ ຖ້າສະອາດກໍບໍ່ເປັນຫຍັງ ຄັນດູອະນາໄມ. ບາງທີນ້ອງນຸ່ງລາຍແມ່ນບໍ່? ໂດຍ. ຫ້ອງນ້ອງສາລີບໍ່ເບິ່ງນະ? ຮອຍນັ້ນຮອຍນີ້ແມ່ນບໍ່? ສາລີ. ຮອຍ ເພິ່ນວ່າກິນນັ້ນກິນນີ້ໃສ່ ມັນເນົ່າມັນຫຍັງນີ້ ອະນາໄມດີໆ ມັນກະໄດ້ຢູ່. ວ່າຊິຖາມບ່າວໂກ້ເລື່ອງອັນ ວ່າມີອັນ ຢູທູບເບີລາວໃຕ້ ກໍຊື່ດັງຢູ່ ໄດ້ຮັບອັນໂລໂກ້ຄົນແລກຂອງແຂວງເຊກອງເລີຍ. ອໍ ສຳພາດ ສຳພາດ. ເພິ່ນໂທມາມື້ວານນີ້ ພໍດີບ່າວຕູນກຳລັງຖ່າຍງານຢູ່. ໃຜ ໃຜແຫຼະ? ລາວໃຕ້ເຊກອງ. ລາວໃຕ້ເຊກອງກໍບ່າວຫຍັບອາເວີນ. ນັ້ນແຫຼະ ບ່າວຫຍັບອາເວີນ. ລາວໂທມາມື້ວານນີ້ ລາວຢາກຮູ້ວິທີໃສ່ກ້ອງໂກໂປຣ. ບໍ່ໄດ້ ບ່າວຕູນບໍ່ຮູ້ໃຊ້ກ່ອນເດ້. ໂອ້ ແຕ່ບ່າວໂກ້ຮູ້ໃຊ້ນີ້ແຫຼະ ຊິຖາມບ່າວໂກ້ ກໍຢາກໃຫ້ ອັນນັ້ນກໍຊິລົບກວນບ່າວໂກ້ ກໍແນະນຳໃຫ້ເພິ່ນເລີຍ ທາງຄລິບນີ້ເລີຍ ວ່າຕັ້ງແຕ່ຕອນແລກ ເພິ່ນໃສ່ກ້ອງຫຍັງແລ້ວບັດນີ້? ບໍ່ ໂທຫາເພິ່ນກໍໄດ້. ບ່າວໂກ້ນີ້. ບັນຫາເພິ່ນນັ້ນບໍ່ມີສັນຍານເພິ່ນ. ອໍ ເພິ່ນຊິເບິ່ງໃນຄລິບເອົາ. ແມ່ນ ເຮັດຄລິບເອົາເລີຍໃຫ້ເພິ່ນເບິ່ງ. ແລ້ວບັດນີ້ເພິ່ນໃສ່ກ້ອງຫຍັງແລ້ວບັດນີ້? ໂປຣຫຍັງ? ໂປຣ 13 ໂປຣ 13. 13 ກໍເບິ່ງ. ກ້ອງໂກໂປຣບໍ່? ກ້ອງໂກໂປຣກັບກ້ອງ DJI ຕ່າງກັນເດ້. ລູກຫຼິ້ນຕ່າງກັນເດ້. DJI ຕິ? ເອີ ຂອງຂ້ອຍ DJI ຕ່າງກັນເດ້. ຍັງບໍ່ທັນໄດ້ເຊື່ອມເລີຍ ເຊື່ອມບໍ່ເປັນ. ຫາແອັບເອົາ. ໂຫຼດແອັບແລ້ວ. ເປີດໄວຟາຍ. ເປີດແລ້ວ ໄວຟາຍ. ບລູທູດ. ບລູທູດກໍເປີດ ຍັງບໍ່ເຫັນໝ່ອງເຊື່ອມ. ກະມີຫຍັງຢາກຈະຝາກເພິ່ນບໍ່? ຖ້າບ່າວໂກ້ບໍ່ສາມາດ ໂປຣເຈົ້າເດ້ ໂປຣ 10 ໂປຣ 6 ຕອນນັ້ນ. ແມ່ນ ລອງແນະນຳ ໂປຣ 9 ເຈົ້າ. ຖືກ ດາວໂຫຼດຕົວແອັບ. ມີຫຍັງຢາກແນະນຳໃຫ້ເພິ່ນບໍ່? ເພາະວ່າໄປເຈີເພິ່ນ ໄປເຂົ້າໄປເບິ່ງຄລິບເຮົາ. ໂປຣ 6 ຕອນນັ້ນເດ້ ມີໃສ່ໂປຣ 6. ແອັບຕົວນີ້ເຂົາລົງແອັບ. ໃຫ້ບ່າວໂກ້ແນະນຳທາງບ່າວຫຍັບກ່ອນຈັກຄາວ ພີ່ນ້ອງເອີຍ ວ່າວິທີໃຊ້ແນວໃດ. ລາວເມືອແລ້ວບໍ່? ລາວເມືອແລ້ວ ເມືອບ້ານແລ້ວ. ລາວເມືອແລ້ວ ລາວໄປພຸ້ນ ໄປຢູ່ເທິງພູ. ອໍ ໄປຊອກສັນຍານ ເພິ່ນໂທມາ ເພິ່ນໂທມາ ກະມີແຕ່ວ່າໃຫ້ບ່າວໂກ້ເພິ່ນແນະນຳເລີຍ ທາງບ່າວຫຍັບເພິ່ນ ວ່າວິທີໃຊ້ກ້ອງໂກໂປຣເປັນແນວໃດ. ກ້ອງໂກໂປຣ 13 ບໍ່? ແມ່ນ ໂກໂປຣ 13 ຂອງເພິ່ນ. 13 ໂປຣແມັກ ລຸ້ນທັອບ. ໂຫຼດແອັບ. ແຕ່ບໍ່ໄດ້ຖາມວ່າລຸ້ນໃດ ແບບຊື່ 13 ເບິ່ງ. ມີແຕ່ 13 ແລ້ວວ່າ ແຕ່ບໍ່ຮູ້ວ່າມັນມີຫຍັງແດ່ນະ ຄືບ່າວໂກ້ວ່າເມື່ອກີ້ GI ອີຫຍັງເດ້ ຈັກຢ່າງ. ເອີ GI ກໍຕ່າງ DJI ນີ້ກໍລຸ້ນບໍ່ແມ່ນໂອໂປ. ລອງເບິ່ງ ບ່າວໂກ້ລອງແນະນຳເພິ່ນເບິ່ງ. ທາງເພິ່ນກໍ ເພິ່ນວ່າ ຖ້າ ຄືກັນນັ້ນແຫຼະ ລາວກໍເບິ່ງໃນຢູທູບນີ້ ບໍ່ມີວ່າໃນຢູທູບນີ້ນະ. ຈັ່ງວ່າ ແຕ່ລາວກໍຢາກໂທຫາທາງທີມງານເຮົາ ເພາະວ່າລາວຄິດວ່າທີມງານເຮົາໃຊ້ກ້ອງໂກໂປຣ. ແຕ່ວ່າລາວວ່າກັນສັ່ນໄດ້ດີ ລາວວ່າຄົນທີມງານເຮົາ ລາວວ່າກັນສັ່ນໄດ້ດີ ບໍ່ໄດ້ໃສ່ກ້ອງໂກໂປ ເຮົາບໍ່ແມ່ນໂກໂປເດ້ ບ່າວຫຍັບເອີຍ ນີ້ ເຮົາໃສ່ໂທລະສັບນີ້ ແລ້ວກະ 13 ບໍ່ ຫຼືອັນນັ້ນເທົ່າໃດ? 13 ເບິ່ງເພິ່ນ ໂປ 13 ມັນ ມັນມີແອັບເດ້ ຂຽນໂກໂປຮີໂຣ ຂຽນໂກໂປຮີໂຣ ໂກໂປຮີໂຣ 13 ແບັກ ໂກໂປ ໂກໂປ ມັນມີໂຕແບັກ ມັນມີໂຕແບັກ ດາວໂຫຼດ ໂຕນີ້ 10 ໂຕນີ້ ໃຫ້ບ່າວຫຍັບເພິ່ນເບິ່ງ ໃຫ້ລາວໄປດາວໂຫຼດ ນີ້ໄປດາວໂຫຼດ ອັນນີ້ ໂຕນີ້ ໂຕນີ້ກໍໄດ້ 13 ພິມກໍໄດ້ ນີ້ ໂກໂປຮີໂຣ ຮີໂຣ 10 10 ແບັກ ໂປຣແມັກ 10 ແບັກ ໂກໂປຮີໂຣ 10 ແບັກ 10 ແບັກ 10 ແບັກ ຫຼັງຈາກດາວໂຫຼດແລ້ວ ໂກໂປ ຫຼັງຈາກດາວໂຫຼດແລ້ວປຸບ ມາໄດ້ຕໍ່ບັດນີ້ ກົດເຂົ້າເຊື່ອມ ກົດເຂົ້າເຊື່ອມ ແບບຕິດຕັ້ງເລີຍເນາະ ແມ່ນ ຕິດຕັ້ງ ແລ້ວກໍເປີດໄວຟາຍ ເປີດໄວຟາຍ ໄວຟາຍ ໃຊ້ສັນຍານໄວຟາຍເນາະ ແມ່ນ ໄວຟາຍກັບ ບລູທູດ ຈະເຊື່ອມໃສ່ໝໍ້ນີ້ ນີ້ຄືຂອງຂ້ອຍເດີ ຂອງຂ້ອຍສະບາຍນີ້ ມາເບິ່ງໃກ້ໆກໍໄດ້ເລີຍ ຂອງຂ້ອຍມັນແອັບດີເຈໄອເດ້ ນີ້ແອັບດີເຈໄອ ເຂົ້າໄປນີ້ ປຶບ ໂຕນີ້ກໍງ່າຍດອກໂຕນີ້ ຂໍແຕ່ວ່າເຊື່ອມໄວຟາຍ ນີ້ ຂອງເຈົ້າມັນກໍຍັງຊິເຊື່ອມເລີຍນີ້ ອັນນີ້ເຈົ້າ ບໍ່ເຫັນມື້ວານນີ້ຂອງບ່າວຫຍັບນີ້ ເພິ່ນໃຫ້ເບິ່ງຢູ່ ໃຫ້ເບິ່ງ ບໍ່ເຫັນເລີຍ ແບບບ່ອນເຊື່ອມ ແມ່ນບ່ອນເຊື່ອມຈັ່ງຊີ້ ບໍ່ເຫັນເລີຍ ມັນຈະມີໄວຟາຍດອກ ບໍ່ໄດ້ ຖາມລາວ ເປີດແລ້ວບໍ່ສັນຍານໄວຟາຍ ບໍ່ມີສັນຍານ ເປີດ ບໍ່ມີສັນຍານ ບໍ່ໄດ້ ເພາະວ່າສັນຍານຢູ່ບ້ານເພິ່ນບໍ່ແຮງ ບໍ່ໄດ້ ບ່າວຕູນມີແຕ່ແນະນຳວ່າເປີດສັນຍານບລູທູດ ເດ້ ເຊື່ອມລະ ເຊື່ອມແລ້ວນີ້ເນາະ ນີ້ໃນກ້ອງນີ້ ນີ້ ເຫັນບໍ່ນີ້ ຊິໃຫ້ທາງບ່າວຫຍັບເບິ່ງພີ່ນ້ອງເອີຍເນາະ ກໍປະມານນີ້ພີ່ນ້ອງນີ້ ອັນນີ້ກໍເວລາປິ່ນໄປຈັ່ງຊີ້ ອັນນີ້ທົ່ງນາເດີ ຢູ່ນີ້ກໍທົ່ງນາ ອັນນີ້ບ່າວຕູນປິ່ນກ້ອງໄປຫາບ່າວໂກ້ ກໍເຫັນບ່າວໂກ້ ແມ່ນຫຍັງອີກ ກົດອັນນີ້ຢູ່ນີ້ກໍໄດ້ຄືກັນ ກົດຖ່າຍກົດຫຍັງຄືກັນ ຈັ່ງຊີ້ພີ່ນ້ອງເນາະ ແລ້ວກໍໂຫຼດ ໄດ້ເບິ່ງ ມັນມີອັນນີ້ໂຫຼດ ພີ້ເບິ່ງຮູບພີ້ ລາວໃສ່ລຸຍເດ້ ລາວລຸຍປ່າເດ້ ເອົາ ສະຫຼຸບຄ່າວໆເລີຍວ່າ ບ່າວໂກ້ໃຫ້ທາງບ່າວຫຍັບເພິ່ນ ໄປດາວໂຫຼດ ໂຫຼດແອັບ ໂຫຼດແອັບ ໂກໂປຮີໂຣ ມີແຕ່ລະລຸ້ນ ແຕ່ລະລຸ້ນເດ້ ແມ່ນ ຖ້າວ່າຂອງເພິ່ນ 13 ກໍຂຽນ 13 ໂກໂປຮີໂຣແບັກ 13 3 ເນາະ ແມ່ນ ຖ້າວ່າໂຕ 6 ກໍຂຽນ 6 7 ກໍຂຽນ 7 ຫຼັງຈາກດາວໂຫຼດຮຽບຮ້ອຍກໍຕິດຕັ້ງ ຕິດຕັ້ງແລ້ວກໍເຂົ້າເລີຍ ແມ່ນ ເຂົ້າເລີຍ ມັນຈະໄດ້ເຊື່ອມ ມັນຈະມີກ້ອງເລີຍ ກ້ອງໂກໂປນີ້ເຊື່ອມສັນຍານໄວຟາຍໃນມືຖືເນາະ ແມ່ນໆ ເຊື່ອມ ແຕ່ບໍ່ໄດ້ໃຊ້ເນັດໃຊ້ຫຍັງດອກ ບໍ່ໄດ້ໃຊ້ເນັດ ບໍ່ ແຕ່ເປີດໄວຟາຍຊື່ ແມ່ນ ເປີດໄວຟາຍກັບບລູທູດ ສັນຍານໄວຟາຍກັບບລູທູດ ຖ້າວ່າບລູທູດບໍ່ໄດ້ ແມ່ນແຕ່ເປີດໄວຟາຍຫັ້ນນະ ເພາະຈະຕ້ອງໄດ້ເຊື່ອມນຳກັນເດ້ ສອງຢ່າງ ໂອເຄ ປະມານນີ້ພີ່ນ້ອງເອີຍ ທາງບ່າວນົງກັບບ່າວໂກ້ກໍຊິຮູ້ຢູ່ ບ່າວຫຍັງ ຮູ້ຢູ່ ຮູ້ຢູ່ ຄົນແລກຂອງ ທາງເຊກອງ ເຊກອງເລີຍເດ້ ຕິດຕາມຢູ່ ຕິດຕາມຄືກັນ ຕິດຕາມຄືກັນ FC ຄືກັນ ໂອ້ ແຕ່ແລກໆ ມັນແຫຼະຕິດຕາມມັນເດ້ FC ບ່າວຫຍັບເລີຍ ເນາະ ບັດນີ້ກໍຊິຖາມທາງແມ່ແກ້ວກັບນ້ອງສາລີ ວ່າຮູ້ຢູ່ບໍ່ ອັນຢູທູບເບີລາວໃຕ້ຫັ້ນ ບ່າວຫຍັບ ຫຍັບອາເວີນ ຮູ້ບໍ່? ຮູ້ ຮູ້ ເຄີຍເບິ່ງບໍ່? ເຄີຍ ລາວເຮັດກ່ຽວກັບຫຍັງ? ບໍ່ ກ່ຽວກັບ ມີຫຍັງແຫຼະ ກ່ຽວກັບຊີວິດປະຈຳວັນ ອໍ ຊີວິດປະຈຳວັນ ແບບວ່າເຮັດຫຍັງກະຖ່າຍ ໂດຍ ມັນກະຖ່າຍ ປູກມັນກະຖ່າຍ ລາຄາ ໂດຍ ລາຄາມັນກະຖ່າຍ ມັນກະຖ່າຍ ຕັດແຄມແລ້ວກະຖ່າຍ ຄືແບບ ເປັນຕົ້ນນັ້ນແຫຼະ ຊີວິດ ຫາກິນຫາຢາກ ແມ່ນ ຢູ່ຊົນນະບົດນະ ບ່າວນົງກໍມັກໄດ້ແບບນັ້ນ ມັກຄືກັນ ບັນຍາກາດ ໂອ້ ຕອນໄປບ້ານຕາລຸຍເດ້ ຈົນວ່າຊິນອນ ນັ້ນແຫຼະ ແບບນັ້ນແຫຼະ ແບບດຽວ ແບບດຽວເລີຍ ບ້ານບ່າວຫຍັບ ດຽວຕອນທາງທີມງານເຮົາວ່າຊິໄປຕອນນັ້ນ ກໍໄດ້ຕິດຕໍ່ຫາລາວວ່າຊິຂຶ້ນໄປຫຼິ້ນຫັ້ນນະ ແຕ່ວ່າບໍ່ໄດ້ໄປ ໄກ ລາວເຈັບ ໄກ ສະແດງຫວຽດນາມ ໄກ ແຕ່ວ່າລາວຍັງມາຮອດເມືອງທ່າແຕງນີ້ ລາວມາຊ່ວງໜຶ່ງ ແຕ່ບໍ່ມີເວລາໄປເກາະກັນຊື່ໆ ກັບບ່າວຫຍັບເນາະ ຈັ່ງຊັ້ນແຫຼະ ຮູ້ຈັກບ່າວຫຍັບເຊີຍເນາະ ຄົນດັງ ໂດຍ ເນາະ ໂຕ ພີ່ນ້ອງເນາະ ຮຽບຮ້ອຍ ພີ່ນ້ອງເອີຍ ປາດ ກໍທຳມະຊາດຄືເກົ່າ ໄວວາຂະໜາດເອີຍ ພີ່ນ້ອງເອີຍ. ພຸ້ນ ມື້ວານນີ້ພຸ້ນ ຢູ່ເທິງພຸ້ນ ພີ່ນ້ອງເອີຍ ໄຮ່ເທິງ ມື້ວານພຸ້ນ ໄຮ່ພຸ້ນ ພີ່ນ້ອງເອີຍ ຢູ່ເທິງ. ມື້ນີ້ພີ້ ມາພີ້ລະ ໄວວາຂະໜາດ ພີ່ນ້ອງເນາະ ເຂົາດຳນາ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ໄຮ້ສາລະ ພີ່ນ້ອງເອີຍ ກໍມີແຕ່ວ່າລາຍລະອຽດເປັນແນວໃດ ເຂົ້າໄປເບິ່ງໃນຊ່ອງຂອງບ່າວອານົງ ພີ່ນ້ອງເນາະ. ບ່າວຕູນກໍຊິບໍ່ຖ່າຍ ກໍ ຈັ່ງໃດ FC ວ່າບໍ່ໄດ້ມານຳກັນຊີ້ນະເນາະ ກໍຖ່າຍ ແລ້ວກໍໄດ້ອັນນ່າ ຜູ້ໃດໄດ້ຕິດຕາມທາງຊ່ອງຢູທູບຂອງບ່າວຫຍັບອາເວີນ ພີ່ນ້ອງເນາະ ບ່າວຫຍັບອາເວີນ ເພິ່ນຢູ່ເມືອງກະລຶມ ເມືອງກະລຶມ ແຂວງເຊກອງເຮົານີ້ແຫຼະ ເພິ່ນຢູ່ຊົນນະບົດ ຢູ່ບົນດອຍພຸ້ນ ແຕ່ວ່າເພິ່ນຄືຄົນແລກໆທີ່ໄດ້ໂລໂກ້ຢູທູບ ພີ່ນ້ອງເນາະ ໄດ້ໂລໂກ້ຢູທູບ ເພິ່ນເປັນຄົນແລກໆເລີຍທີ່ໄດ້ອັນ ມີຜູ້ຕິດຕາມແສນຊັບ ທາງບ່າວຫຍັບອາເວີນຫັ້ນ ເພິ່ນມາຂໍຄວາມຊ່ວຍເຫຼືອວານນີ້ ແຕ່ວ່າບ່າວຕູນກໍບໍ່ຮູ້ຊິແນະນຳ ເພິ່ນຊື້ກ້ອງໂກໂປ ໂກໂປ 13 ພໍດີ ກໍເລີຍໄດ້ຖາມທາງບ່າວໂກ້ ບ່າວໂກ້ເພິ່ນເຄີຍໃຊ້ແດ່ ພີ່ນ້ອງເນາະ ບ່າວໂກ້ກໍເລີຍແນະນຳທາງທີ່ໄດ້ຖ່າຍໄປເມື່ອກີ້ແຫຼະເນາະ. ທາງສຳລັບອ້າຍບ່າວຫຍັບເດີ ຖ້າໄດ້ເບິ່ງຊ່ອງນ້ອງ ກໍມີແຕ່ເຂົ້າໄປເບິ່ງທາງທີ່ອັນບ່າວໂກ້ເພິ່ນແນະນຳເມື່ອກີ້ເລີຍເນາະ. ກໍເປັນຈັ່ງໃດ ຖ້າລາຍລະອຽດມັນບໍ່ພຽງພໍ ຖ້າອ້າຍບ່າວຫຍັບບ່ອນໃດມີສັນຍານ ກໍສາມາດໂທຫານ້ອງໄດ້ຕະຫຼອດເວລາເນາະ. ເອົາ ຄລິບນີ້ບ່າວຕູນກໍຊິຈົບຄລິບພຽງເທົ່ານີ້ ມີແຕ່ພໍ້ກັນໃໝ່ຄລິບຕໍ່ໄປ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເນາະ. ຢ່າຟ້າວເບື່ອ ຢ່າຟ້າວໜ່າຍກັນແດ່ເດີ ພີ່ນ້ອງເອີຍ.